ຊາວລາວສາມຄົນໄປທ່ຽວສະຖານບັນເທີງ, ຫຼັງຈາກກັບກໍຄືເກີດອຸບັດຕິເຫດລະຫວ່າງທາງ, ເຮັດໃຫ້ຄົນລາວໜຶ່ງຄົນເສຍຊີວິດ. ເຫດການນີ້ເກີດຂຶ້ນທີ່ປະເທດໄທ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ຊາວລາວໄປເຮັດວຽກຢູ່ໄທ, ກໍຄືໄປເຮັດວຽກຢູ່ຮ້ານຄາຣາໂອເກະແຫ່ງໜຶ່ງເນາະ, ກໍຄືມີວັນພັກ ພາກັນເດີນທາງໄປທ່ຽວຢູ່ສະຖານບັນເທີງບ່ອນອື່ນ. ຫຼັງຈາກນັ້ນກໍໄດ້ພົບກັບຜູ້ຊາຍຄົນໄທ ແລະກະຜູ້ຊາຍຄົນໄທຂັບລົດກັບມາສົ່ງ, ເຊິ່ງວ່າໜ້າຈະຢູ່ໃນຄວາມເມົາ ຫຼັງຈາກທີ່ວ່າເລີກຈາກສະຖານບັນເທີງ. ລະຫວ່າງທາງເກີດອຸບັດຕິເຫດ ກໍຄືລົດເກັງໄປຕຳທ້າຍລົດບັນທຸກ 18 ລໍ້ ທີ່ບັນທຸກແຜ່ນປູນສຳເລັດຮູບ ກໍເລີຍເຮັດໃຫ້ຄົນລາວໜຶ່ງຄົນເສຍຊີວິດ ແລະກະຄົນລາວອີກສອງຄົນບາດເຈັບ, ລວມທັງຄົນໄທໜຶ່ງຄົນທີ່ເປັນຄົນຂັບ, ເຊິ່ງວ່າຜູ້ເສຍຊີວິດຄືຜູ້ຍິງຄົນລາວທີ່ວ່ານັ່ງຢູ່ດ້ານໜ້າຂ້າງຄົນຂັບເນາະ, ແຕ່ວ່າຄົນຂັບບໍ່ເສຍຊີວິດ, ແຕ່ຄົນລາວທີ່ນັ່ງໜ້າເສຍຊີວິດ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກສະມາຄົມສື່ສານມວນຊົນ ຂ່າວວິທະຍຸ ແລະ ໂທລະທັດແຫ່ງປະເທດໄທ. ເຊິ່ງວ່າສະຖານີຕຳຫຼວດປະຊາຊື່ນໄດ້ຮັບແຈ້ງເຫດລົດເກັງຕຳທ້າຍລົດພ່ວງ 18 ລໍ້ ຢູ່ຖະໜົນປະຊາຊື່ນ ໃກ້ຄຽງກັບຊອຍປະຊາຊື່ນ 39 ແຂວງວົງສະຫວ່າງ ເຂດບາງຊື່ ກຸງເທບມະຫານະຄອນ. ສຳລັບລາຍລະອຽດຂອງເຫດການທີ່ເກີດຂຶ້ນ, ສະຖານທີ່ເກີດເຫດແມ່ນຖະໜົນສອງເລນທີ່ວ່າມຸ່ງໜ້າໄປສີ່ແຍກປະຊານິເວດ. ສ່ວນຄູ່ກໍລະນີແມ່ນລົດບັນທຸກພ່ວງ 18 ລໍ້, ເປັນລົດບັນທຸກແຜ່ນຄອນກຣີດສຳເລັດຮູບ ນ້ຳໜັກ 18 ໂຕນ, ທະບຽນກໍຄືສະລະບູລີ. ສ່ວນລົດເກັງທີ່ວ່າຜູ້ເສຍຊີວິດນັ່ງມາແມ່ນຍີ່ຫໍ້ຮອນດ້າລຸ້ນຊີວິກສີຂາວ ປ້າຍທະບຽນກຸງເທບມະຫານະຄອນ. ສະພາບດ້ານໜ້າຂອງລົດເກັງກໍຄືເປ່ເພຢ່າງໜັກ. ດ້ານໃນຂອງລົດພົບສົບຜູ້ເສຍຊີວິດໜຶ່ງລາຍ ເປັນເພດຍິງ, ກໍຄືຂໍ້ມູນເບື້ອງຕົ້ນ ພົບວ່າເປັນຍິງສາວຈາກ ສປປ ລາວ ຊື່ນາງແອນ ອາຍຸ 21 ປີ. ເສື້ອຜ້າທີ່ໃສ່ມາກໍເປັນຊຸດເດຣສສີດຳຂາວ ແລະກະມີບາດແຜບໍລິເວນຫົວ. ຜ່ານການຊັນນະສູດເບື້ອງຕົ້ນໃນທີ່ເກີດເຫດ ພົບວ່າກະໂຫຼກຫົວຂອງນາງແອນແຕກ ແລະກະເສຍຊີວິດໃນສະຖານທີ່ເກີດເຫດ. ເຊິ່ງຈຸດທີ່ນາງແອນນັ່ງກໍຄືເປັນເບາະດ້ານໜ້າຂ້າງຄົນຂັບ, ກໍຄືເປັນເບາະດ້ານຊ້າຍຂ້າງຄົນຂັບ ທີ່ເປັນເພດຊາຍທີ່ເປັນຄົນໄທ. ໃນສ່ວນຂອງຄົນຂັບທີ່ຂັບມາດ້ວຍກັນເນາະ ເປັນເພດຊາຍ ກໍຄືຄົນໄທອາຍຸ 40 ປີ, ບາດເຈັບສາຫັດ ແລະກໍມີບາດແຜບໍລິເວນຫົວ. ຫຼັງຈາກທີ່ວ່າກວດສອບເບື້ອງຕົ້ນ ພົບວ່າກະໂຫຼກຫົວຂອງຄົນໄທທີ່ວ່າເປັນຄົນຂັບ ກໍຄືກະໂຫຼກຫົວຮ້າວເນາະ, ຕ້ອງໄດ້ສົ່ງໄປທີ່ໂຮງໝໍຢ່າງຮີບດ່ວນ. ນອກຈາກສອງຄົນທີ່ວ່າຢູ່ດ້ານໜ້າຄົນຂັບ ແລະກະຄົນທີ່ເສຍຊີວິດ, ຍັງມີສອງສາວທີ່ເປັນຄົນລາວທີ່ນັ່ງເບາະດ້ານຫຼັງລົດເກັງຄັນດັ່ງກ່າວ ກໍໄດ້ຮັບບາດເຈັບເຊັ່ນກັນ. ການຊ່ວຍເຫຼືອເບື້ອງຕົ້ນ, ເຈົ້າໜ້າທີ່ໄດ້ເລັ່ງນຳເອົາຜູ້ເສຍຊີວິດອອກມາ ແລະກະສົ່ງຜູ້ບາດເຈັບທັງສາມຄົນໄປປິ່ນປົວທີ່ໂຮງໝໍເປົາໂລກະເສດ ແລະກະໂຮງໝໍກະເສມລາດປະຊາຊື່ນເນາະ, ເຊິ່ງວ່າອາການກໍໜ້າເປັນຫ່ວງ. ຜ່ານການສອບສວນເບື້ອງຕົ້ນຈາກຄົນຂັບລົດບັນທຸກພ່ວງຄັນດັ່ງກ່າວ ຊື່ທ້າວ ນາທີ ເຈເທືອນ ອາຍຸ 39 ປີ ໃຫ້ການວ່າ ຂະນະທີ່ກຳລັງຂັບລົດບັນທຸກແຜ່ນຄອນກຣີດນ້ຳໜັກ 18 ໂຕນໄປສົ່ງສະຖານທີ່ກໍ່ສ້າງເຂດດິນແດງ, ລົດກຳລັງແລ່ນຢູ່ເລນຊ້າຍ ໃກ້ຈະຮອດຊອຍປະຊາຊື່ນ 39. ທັນໃດນັ້ນກໍໄດ້ຍິນສຽງດັງສະໜັ່ນຢູ່ທາງທ້າຍລົດພ່ວງ. ເມື່ອຈອດລົດລົງມາເບິ່ງ ຈຶ່ງພົບວ່າມີລົດເກັງສີຂາວຕຳທ້າຍຢ່າງແຮງ. ເພື່ອນຜູ້ເສຍຊີວິດທີ່ວ່າເປັນຄົນລາວໃຫ້ການວ່າ ຜູ້ເສຍຊີວິດ ແລະກະຜູ້ບາດເຈັບອີກສອງຄົນ ເປັນເພື່ອນກັນ ແລະກະເຮັດວຽກຢູ່ຮ້ານຄາຣາໂອເກະແຫ່ງດຽວກັນ ເຂດຊອຍສາມັກຄີ, ຈັງຫວັດນົນທະບູລີ. ກໍຄືຄືນເກີດເຫດແມ່ນເປັນວັນພັກຂອງພວກເຂົາ, ກໍເລີຍວ່າຊວນກັນໄປທ່ຽວສະຖານບັນເທີງແຫ່ງໜຶ່ງ, ຄາດວ່າກຳລັງເດີນທາງກັບຫ້ອງ, ກໍຄືພາກັນພັກຢູ່ເຂດເຕົາປູນ. ສ່ວນຜູ້ຊາຍທີ່ຂັບລົດມາເປັນຄົນໄທ, ຄາດວ່າໜ້າຈະເປັນລູກຄ້າທີ່ຮູ້ຈັກກັນມາກ່ອນ, ອາສາທີ່ຈະຂັບລົດໄປສົ່ງພວກເຂົາທີ່ຫ້ອງພັກ. ເບື້ອງຕົ້ນເຈົ້າໜ້າທີ່ໄດ້ບັນທຶກ ແລະກະເກັບກຳຫຼັກຖານໃນທີ່ເກີດເຫດ ແລະກະສອບສວນຄົນຂັບລົດພ່ວງ. ຈາກນີ້ກໍຈະລໍຖ້າຜູ້ທີ່ວ່າບາດເຈັບທັງສາມຄົນໃຫ້ມີອາການດີຂຶ້ນ ກ່ອນຈະສືບສວນເພີ່ມຕື່ມ ເພື່ອສະຫຼຸບສາເຫດຂອງອຸບັດຕິເຫດໃນຄັ້ງນີ້. ເປັນອີກໜຶ່ງອຸທາຫອນສຳລັບຄົນທີ່ວ່າໄປເຮັດວຽກໃນເພື່ອນບ້ານຂອງເຮົາ, ສຳລັບແຮງງານລາວເນາະ, ບໍ່ວ່າຈະເປັນຜູ້ຍິງຜູ້ຊາຍກໍຕາມ, ຫຼັງຈາກທີ່ວ່າເຮົາມີວັນພັກວັນຜ່ອນ ຫຼືວ່າເຮົາສາມາດເກັບເງິນໄດ້ແລ້ວ, ເຮົາຢາກຈະໄປທ່ອງທ່ຽວຕາມສະຖານບັນເທີງຕ່າງໆ ກໍໄປໄດ້, ແຕ່ຕ້ອງໄປຢ່າງມີສະຕິ, ໂດຍສະເພາະເລື່ອງຂອງການດື່ມການເມົາ ຕ້ອງມີຂອບເຂດເນາະ. ກໍຄືຖ້າວ່າເຮົາປ່ອຍຈ່ອຍຈົນເກີນໄປ ອາດຈະມີຈຸດຈົບທີ່ບໍ່ຄ່ອຍດີປານໃດ ຢ່າງກັບເຫດການທີ່ມັນເກີດຂຶ້ນ. ຄືຜົນການສອບສວນກໍຄົງຈະປະມານວ່າເມົາແລ້ວຂັບ ແລະກໍອາດຈະຫຼັບໃນຂາດສະຕິໃນການຂັບລົດເນາະ, ເພາະວ່າລົດພ່ວງເຂົາເຈົ້າຂັບປົກກະຕິ, ແຕ່ວ່າລົດເກັງນີ້ໜ້າຈະມາແຮງ ແລະກໍມາໄວ, ໜ້າຈະຄຶກຄະນອງ ເພາະວ່າຢູ່ໃນການເມົາ, ໜ້າຈະຂາດສະຕິ ແລະກໍຕຳເຂົ້າກັບທ້າຍລົດພ່ວງ, ເຊິ່ງວ່າລົດພ່ວງກໍເປັນລົດທີ່ໜັກຢູ່ແລ້ວ, ແຕ່ວ່າມີການບັນທຸກຄອນກຣີດ 18 ໂຕນເນາະ, ສະນັ້ນຈຶ່ງເຮັດໃຫ້ລົດມັນໜັກ ແລະກະລົດເກັງທີ່ປະທະເຂົ້າສ່ວນທ້າຍ ກໍຈະເຮັດໃຫ້ໄດ້ຮັບຜົນກະທົບຢ່າງແຮງ ແລະກະສົ່ງຜົນໃຫ້ຄົນລາວ ທີ່ເປັນເພດຍິງທີ່ນັ່ງໜ້າ ເສຍຊີວິດຄາທີ່ ແລະກະຄົນຂັບກະກະໂຫຼກລ້າວ ຕ້ອງໄດ້ສົ່ງໄປຮັກສາຕົວດ່ວນທີ່ໂຮງໝໍໃກ້ຄຽງ. ເພາະວ່າກ່ອນໜ້ານັ້ນເຂົາກະໄປສະຖານບັນເທີງເນາະ ກະເລີຍວ່າໜ້າຈະຢູ່ໃນອາການເມົາເນາະ ເພາະວ່າໄປນຳກັນໜ້າຈະສາມຄົນ ແຕ່ວ່າເວລາກັບກະມີຜູ້ຊາຍມາສົ່ງເນາະ ກະເລີຍວ່າເກີດອຸບັດຕິເຫດລະຫວ່າງທາງ ກະຄືມານຳກັນສີ່ຄົນ ເສຍຊີວິດໜຶ່ງ ລອດສາມ ເຊິ່ງວ່າເປັນຄົນລາວສອງຄົນທີ່ວ່າລອດເນາະ. ອັນນີ້ກະຈົບໄປສຳລັບເຫດການທີ່ວ່າເກີດຂຶ້ນທີ່ປະເທດໄທ ກະຄືເລື່ອງຂອງການໄປທ່ຽວ ແລະກະກັບມາເກີດອຸບັດຕິເຫດ. ບາດນີ້ເຮົາມາເບິ່ງອີກໜຶ່ງຂ່າວເສົ້າສະຫຼົດໃຈຄືກັນ ກະຄືເຫດການທີ່ເກີດຂຶ້ນທາງພາກເໜືອຂອງລາວ ກະຄືທີ່ແຂວງຫົວພັນ ກະຄືຜົວນີ້ໃຊ້ປືນແກັບຍິງເມຍເສຍຊີວິດ ຍ້ອນວ່າຄວາມຫຶງຫວງ ແລະກະຜິດຖຽງກັນຫຼາຍຄັ້ງ ແລະກະຜູ້ກ່ຽວເຄີຍເສບຢາເສບຕິດມາກ່ອນດ້ວຍເນາະ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກໜັງສືພິມລາວພັດທະນາ ສ່ວນວິດີໂອ ຫຼືວ່າພາບໄດ້ມາຈາກແຟນເພຈຂ່າວ ປກສ ແຂວງຫົວພັນນິວສ໌. ປກສ ແຂວງຫົວພັນໄດ້ລາຍງານໃນວັນທີ 21 ຕຸລາ ປີ 2025 ເຈົ້າໜ້າທີ່ສືບສວນສອບສວນຫ້ອງຕຳຫຼວດ ປກສ ແຂວງຫົວພັນ ໄດ້ນຳເອົາທ້າວແຕັມ ອາຍຸກະຄື 30 ປີ ເປັນປະຊາຊົນຢູ່ບ້ານເມືອງດຶງ ເມືອງສົບເບົາ ແຂວງຫົວພັນ ມາຈຳລອງເຫດການຄືນທີ່ຜູ້ກ່ຽວໄດ້ໃຊ້ປືນແກັບຍິງນາງເຊີນ ຜູ້ທີ່ວ່າເປັນເມຍຂອງຕົນເອງໄດ້ເສຍຊີວິດຄາທີ່ ຍ້ອນວ່າເຄີຍຜິດຖຽງກັນມາຫຼາຍຄັ້ງ ແລະກະຄວາມຫຶງຫວງທີ່ວ່າເຄີຍຈັບໄດ້ວ່າເມຍຂອງຜູ້ກ່ຽວກະເຄີຍຫຼິ້ນບ່າວ ຫຼືວ່າຫຼິ້ນຊູ້ມາກ່ອນແລ້ວສອງຄັ້ງ ໂດຍທີ່ຜູ້ກ່ຽວເອງກໍໄດ້ເສບຢາເສບຕິດມາກ່ອນເຊັ່ນກັນ. ເຫດການນີ້ແມ່ນໄດ້ເກີດຂຶ້ນຕັ້ງແຕ່ວັນທີ 7 ສິງຫາ ປີ 2025 ທີ່ຜ່ານມາ, ເວລາທີ່ເກີດເຫດແມ່ນ 16 ໂມງ, ຜູ້ກ່ຽວແລະກະເມຍໄດ້ພ້ອມກັນແຕ່ງກິນ, ກະຄືແຕ່ງກິນຕອນແລງ, ເຊິ່ງວ່າຜູ້ກ່ຽວໄດ້ຖາມຜູ້ເປັນເມຍວ່າ ໄລຍະຜ່ານມາຜູ້ກ່ຽວບໍ່ດີບ່ອນໃດ, ສ່ວນເມຍຕອບວ່າເຈົ້າບໍ່ດີໝົດທຸກຢ່າງ ແລະເມຍຍັງບອກຕື່ມອີກວ່າຢາກໃຫ້ເຈົ້າກັບຄືນໄປຢູ່ນຳພໍ່ແມ່ຂອງເຈົ້າສາ. ຈາກນັ້ນຜູ້ກ່ຽວກໍໄດ້ຂໍເອົາລູກໜຶ່ງຄົນ ຖ້າວ່າຈະກັບຄືນໄປຢູ່ນຳພໍ່ແມ່. ແຕ່ວ່າຜູ້ທີ່ເປັນເມຍກໍຄືບໍ່ຍອມໃຫ້ເອົາລູກໄປ ເນື່ອງຈາກວ່າຜົວໜ້າຈະບໍ່ມີຄວາມຮັບຜິດຊອບພໍ. ຜູ້ກ່ຽວຈຶ່ງເກີດຄວາມໂມໂຫໂທໂສຢ່າງຮຸນແຮງ ແລະກະຍ່າງໄປຈັບເອົາປືນແກັບທີ່ຢູ່ໃນເຮືອນຄົວ ມາຍິງໃສ່ເມຍທີ່ກຳລັງຕຳຫູກຢູ່ກ້ອງຕາລ່າງເຮືອນ. ໄລຍະຫ່າງຂອງປືນກັບເມຍກໍຄື 3 ແມັດເນາະ, ເຊິ່ງວ່າຍິງອອກໄປໜຶ່ງນັດ ເຂົ້າກົກຫູເບື້ອງຊ້າຍ ສອດອອກທາງງ່ອນຂອງຜູ້ເປັນເມຍ. ເມື່ອເຫັນວ່າເມຍເສຍຊີວິດແລ້ວ, ຕົນເອງຈຶ່ງໄດ້ຂຶ້ນໄປອຸ້ມເອົາລູກທີ່ວ່າເປັນລູກນ້ອຍ ກໍຄືອາຍຸ 1 ປີ 5 ເດືອນ ຢູ່ເທິງເຮືອນ, ແລ້ວຫຼັງຈາກນັ້ນກໍຄືເອົາໂຕຫຼົບໜີໄປຢູ່ປ່າຊ້າບ້ານເມືອງດຶງ ເພື່ອຫຼົບໜີການຈັບກຸມຂອງຊາວບ້ານ ແລະ ເຈົ້າໜ້າທີ່ທີ່ເຫັນເຫດການ. ມາຮອດເວລາ 8 ໂມງຂອງວັນທີ 8 ເດືອນສິງຫາ ປີ 2025 ຜູ້ກ່ຽວຈຶ່ງອຸ້ມເອົາລູກອອກຈາກປ່າຊ້າ. ພໍເຫັນປະຊາຊົນບ້ານເມືອງດຶງ, ຜູ້ກ່ຽວຈຶ່ງມອບລູກສາວໃຫ້ກັບເຂົາເຈົ້າໄປຮັກສາໃຫ້. ແລ້ວຜູ້ກ່ຽວໄດ້ເອົາຕົວເອງຫຼົບໜີເຂົ້າໄປລີ້ຢູ່ຖຽງໄຮ່ຂອງປະຊາຊົນບ້ານປ່າຫ້າງ. ມາຮອດເວລາປະມານ 10 ໂມງຂອງວັນທີ 11 ສິງຫາ ປີ 2025 ເຈົ້າໜ້າທີ່ ປກສ ເມືອງສົບເບົາ ແລະກະ ປກສ ກຸ່ມປ່າຫ້າງ ຈຶ່ງໄດ້ຈັບຕົວຜູ້ກ່ຽວໄດ້ ແລະ ນຳເອົາຕົວຜູ້ກ່ຽວມາທີ່ກອງບັນຊາການ ປກສ ເມືອງ ເພື່ອສອບສວນເອົາຄຳໃຫ້ການ ແລະກະດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ກໍຄືເລື່ອງລາວທີ່ມັນເກີດຂຶ້ນຢູ່ທາງພາກເໜືອຂອງລາວ ກໍຄືແຂວງຫົວພັນທີ່ເມືອງແອດເນາະ, ເຊິ່ງວ່າເຫດການແບບນີ້ຄ່ອນຂ້າງທີ່ຈະເກີດຂຶ້ນຖີ່ສຳລັບທາງແຂວງທາງນັ້ນເນາະ. ກໍຄືເປັນອີກໜຶ່ງເຫດການຄາດຕະກຳໃນຄອບຄົວທີ່ວ່າບໍ່ໜ້າຈະເກີດຂຶ້ນ ເພາະວ່າລູກກະຍັງນ້ອຍໆ ກະ 1 ປີ 5 ເດືອນ ຖືວ່າເປັນເດັກນ້ອຍທີ່ຍັງບໍ່ທັນໄດ້ຮູ້ປະສີປະສາຫຍັງເລີຍ, ແຕ່ວ່າພໍ່ແມ່ມາຂ້າແກລ້ງກັນເອງເນາະ. ຍັງບໍ່ທັນໄດ້ຮັບຮູ້ຫຍັງເລີຍສຳລັບລູກເນາະ ກັບເຫດການທີ່ວ່າເກີດຂຶ້ນ ກໍໄດ້ມາກຳພ້າແມ່ ແລ້ວກະພໍ່ກໍຕ້ອງໄປຕິດຄຸກ ກໍບໍ່ຮູ້ວ່າໄລຍະເວລາການຕິດຄຸກຈະນານເທົ່າໃດເນາະ. ເທົ່າທີ່ອ່ານຂ່າວມາເນາະ ກໍຄືອ່ານມາຫຼາຍລະ ເລື່ອງຂ່າວຄາດຕະກຳຫຍັງຕ່າງໆ ທີ່ວ່າເກີດຂຶ້ນ ສ່ວນໃຫຍ່ກະຈະມາຈາກແຂວງຫົວພັນ ຖືວ່າເປັນເຫດຄາດຕະກຳຄົນໃນຄອບຄົວ ຫຼືວ່າເຄືອຍາດດຽວກັນ ຄ່ອນຂ້າງທີ່ຈະຫຼາຍທີ່ສຸດ ແລະກະເກີດຂຶ້ນຖີ່ທີ່ສຸດເນາະ ສຳລັບແຂວງຫົວພັນ. ການໃຊ້ຄວາມຮຸນແຮງໃນຄອບຄົວ ຫຼືວ່າການຕັດສິນບັນຫາດ້ວຍຄວາມຮຸນແຮງ ບໍ່ແມ່ນທາງອອກທີ່ດີ, ແຖມຍັງເປັນຈຸດເລີ່ມຕົ້ນຂອງຫາຍະນະຫຼາຍໆຢ່າງເນາະ. ຄົນທີ່ຖືກຍິງກະເສຍຊີວິດໄປ, ຄົນທີ່ເປັນຄົນຍິງກະເຂົ້າຄຸກ, ກະບໍ່ຮູ້ວ່າຈະໃຊ້ເວລາຈັກປີໃນການດຳເນີນຄະດີເນາະ, ແຕ່ຢ່າງໜ້ອຍໆກໍເປັນ 10 ປີຢູ່ແລ້ວ ສຳລັບຄະດີເລື່ອງຂອງການຄາດຕະກຳເນາະ, ເຖິງແມ່ນວ່າຈະຕັ້ງໃຈຫຼືບໍ່ຕັ້ງໃຈກໍຕາມເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາ ໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.